ທີ່ອົງການປົກຄອງສາມເມືອງຂອງແຂວງຈຳປາສັກໄດ້ຮັບແນວພັນໝາກຈອງ ແລະ ເງິນສົດຈຳນວນໜຶ່ງ ຈາກສະພາການຕະຫຼາດການເກັບຊື້ໝາກຈອງຂອງເມືອງປະທຸມພອນ. ວັນທີ 9 ພຶດສະພານີ້ ຢູ່ທີ່ບໍລິສັດຊຸນດາຂົນສົ່ງຂາອອກຂາເຂົ້າຈຳກັດ, ສະພາບໍລິຫານຕະຫຼາດເກັບຊື້ໝາກຈອງຫຼັກ 40 ເມືອງປະທຸມພອນ ໄດ້ມອບແນວພັນໝາກຈອງມູນຄ່າ 70 ລ້ານກີບ ແລະ ເງິນສົດເພື່ອຜະລິດເບ້ຍໝາກຈອງຈຳນວນ 60 ລ້ານກີບ ໃຫ້ບັນດາອົງການປົກຄອງສາມເມືອງຂອງແຂວງຈຳປາສັກ ກໍຄື ເມືອງປະທຸມພອນ, ເມືອງໂຂງ ແລະ ເມືອງບາຈຽງຈະເລີນສຸກ. ເຊິ່ງກ່າວມອບໂດຍທ່ານ ບຸນຍະເດດ ທອງສະຫວັນ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີຜູ້ອຳນວຍການບໍລິສັດຊຸນດາຕາງໜ້າຮັບໂດຍບັນດາທ່ານຮອງເຈົ້າເມືອງສາມເມືອງ ຕະຫຼອດຮອດພະແນກການທີ່ກ່ຽວຂ້ອງຂັ້ນແຂວງ ແລະ ເມືອງ ເຂົ້າຮ່ວມເປັນສັກຂີພະຍານ. ຈຸດປະສົງກໍເພື່ອມອບເປັນທຶນຊຸກຍູ້ໃຫ້ບັນດາອົງການປົກຄອງສາມເມືອງດັ່ງກ່າວ ນຳໄປຜະລິດເບ້ຍໝາກຈອງ ເພື່ອປູກ ແລະ ຟື້ນຟູໃນສາມປະເພດປ່າ.